ມື້ນີ້ຈາກະຊິມາຣີວິວໄປເລາະຫາຂຸດຈູຈີຢູ່ໃນລຽບນາ ເພື່ອມາເຮັດແນວກິນຄັ້ງແລກຂອງປີໃຫ້ທຸກຄົນເບິ່ງເດີ. ກໍຄືຈະເປັນຈູຈີ ອັນທີ່ຈອຍເອົານີ້ບໍ່ແມ່ນຈູຈີຂີ້ຄວາຍ ບໍ່ແມ່ນຈູຈີຂີ້ງົວເດີທຸກຄົນ, ມັນຈະເປັນຈູຈີທີ່ຢູ່ນຳດອກດຸກເດືອ ຫຼືວ່າປະເທດໄທອາດຈະເອີ້ນວ່າຕົ້ນບຸກຫັ້ນແຫຼະ. ມັນຈະຢູ່ໃນອັນດອກໄມ້ທີ່ມັນເໝັນໆ ແລ້ວກໍຄັນໆ ແບບນີ້ນະທຸກຄົນ. ແຕ່ວ່າມື້ນີ້ຈອຍແມ່ນໄປເລາະຫາຂຸດມາ ແລ້ວກໍມາຂັງໄວ້ຄືນໜຶ່ງ, ຫຼັງຈາກນັ້ນແລ້ວກໍມາເຮັດແນວກິນຕອນເຊົ້າໃຫ້ທຸກຄົນເບິ່ງ. ຜູ້ໃດຢາກຮູ້ຂັ້ນຕອນໃນການເຮັດ ຫຼືວ່າຂັ້ນຕອນໃນການໄປຫາ ຂັ້ນຕອນໃນການຂຸດ ກະຖ້າມາເບິ່ງຮັບຊົມຄລິບຍາວໆກັນເລີຍເດີທຸກຄົນ. ແລ້ວເປັນຈັ່ງໃດກໍກຽມໄປຮັບຊົມຄລິບຍາວກັນເລີຍເດີ. ແລ້ວກໍໄປເບິ່ງຄລິບຍາວກັນເລີຍ. ສະບາຍດີທຸກຄົນ, ມື້ນີ້ກໍຄືຈະມາຂຸດຈູຈີຕອນແລງໃຫ້ທຸກຄົນເບິ່ງເດີ, ກໍຄືຂຸດຈູຈີເພື່ອກຽມຈະມາເຮັດແນວກິນ. ຄລິບມື້ນີ້ກໍຄືຈະບໍ່ເປັນມືອາຊີບຈັກໜ້ອຍເດີທຸກຄົນ, ເພາະວ່າຈອຍຕັດຄລິບມາກ່ອນໜ້ານີ້ ແບບວ່າຈອຍຕັດມາຄືວ່າລຽບຮ້ອຍດີດີດັກນະ, ພໍຈອຍມາອັບໂຫຼດແລ້ວຈອຍກໍລົບຄລິບທີ່ຈອຍຂັງຢູ່ໃນໂທລະສັບ ເພາະວ່າຄວາມຈຳມັນເຕັມແລ້ວ. ຫຼັງຈາກມາພັກສຽງ ມາເບິ່ງຄລິບ ເອົ້າ ຄລິບຂອງຈອຍມັນຄືຄ້າງໝົດທຸກຄົນ, ຄືແບບວ່າພາບມັນບໍ່ເປັນທຳມະຊາດເລີຍນະ, ຄືແບບວ່າມັນກໍຊິໄດ້ເປັນບາງຊ່ວງບາງຕອນເທົ່ານັ້ນ, ສ່ວນທີ່ເຫຼືອມັນຈະຄ້າງ. ຈອຍກໍແມ່ນຖ່າຍເອົາກໍແບບບໍ່ໄດ້ແບບ ມື້ນີ້ເປັນມື້ແລກເລີຍທຸກຄົນ ທີ່ຄລິບຂອງຈອຍມັນເປັນແບບວ່າບໍ່ເປັນມືອາຊີບຈັກໜ້ອຍເລີຍ. ແຕ່ຈັ່ງໃດກໍຂໍທຸກຄົນອົດເບິ່ງນຳກັນເດີວ່າເປັນແນວໃດ, ເພາະວ່າການມາຂຸດຂອງຈອຍມື້ນີ້ແບບຄືແນວວ່າແຫຼະ ມັນເປັນຄັ້ງແລກເລີຍທຸກຄົນ, ເພາະວ່າຄວາມຈຳໂທລະສັບເຕັມນະ. ເວລາມັນຕັດຄລິບແລ້ວ ເວລາອັບໂຫຼດແລ້ວ ຄລິບມັນຄືວ່າຄ້າງ ແລ້ວກໍບໍ່ເປັນມືອາຊີບເລີຍແບບນີ້ນະ. ແລ້ວເວລາມາຕັດຄລິບໂພສແບບນີ້ ມັນກໍຄືແບບມັນເປັນແນວໃດບໍ່ຮູ້ເລີຍ. ພາກສຽງຈອຍກໍຈົນບໍ່ຮູ້ນະ ຈັກຊິພາກ ຈັກຊິເວົ້າອີ່ຫຍັງທຸກຄົນ, ເພາະວ່າຄລິບທີ່ເຮົາຖ່າຍມາກໍຕັ້ງໃຈຖ່າຍມາຢ່າງດີ ວ່າຈະມາພາກສຽງແບບວ່າເປັນຕາຄັກໆໃຫ້ຄົນເບິ່ງ, ວ່າພໍມາໄດ້ມາແລ້ວຄລິບມັນຄືວ່າຄ້າງ ແລ້ວບໍ່ຢາກບໍ່ງາມອີ່ຫຍັງຈັກໜ້ອຍແບບນີ້ນະ. ແຕ່ວ່າອັນເລື່ອງຂຸດຈູຈີ ເມື່ອວານຫຼາຍຄົນກໍໜ້າຈະເຫັນແລ້ວ, ເວລາຈອຍໄປຂຸດມັນຈອຍເຮັດແນວໃດ ກໍຄືຈອຍໄລຟ໌ສົດຢູ່ດອກ ແບບຕອນຈອຍໄປຂຸດນະທຸກຄົນ. ຫຼັງຈາກຂຸດເອົາຢູ່ໃນດິນໝົດແລ້ວ ຕໍ່ມາຈອຍກໍຄືຈະເອົາຢູ່ໃນໝາກເດີ ອັນຈູຈີທີ່ມັນເຂົ້າໃນດອກດຸກເດືອນທຸກຄົນ. ຈູຈີນີ້ຄືຈະເປັນຈູຈີດຸກເດືອນເດີທຸກຄົນ, ຈູຈີທີ່ແບບວ່າມັນຢູ່ໃນດອກໄມ້ທີ່ເໝັນໆ ຫຼືວ່າຢູ່ໄທເອີ້ນຕົ້ນບຸກຫັ້ນແຫຼະ, ຢູ່ລາວ ຫຼືວ່າຢູ່ບ້ານຈອຍເຂົາຈະເອີ້ນວ່າຕົ້ນດຸກເດືອ, ແຕ່ວ່າຢູ່ໄທຈະເອີ້ນຕົ້ນບຸກຫັ້ນນະທຸກຄົນ. ຈູຈີທີ່ມັນຢູ່ໃນດອກຢູ່ໃນໝາກອັນນີ້ແຫຼະ ໂຄດຈະເໝັນດອກມັນ ແລ້ວໂຕຈູຈີກໍເລີຍມາກິນ. ຫຼັງຈາກກິນດອກແລ້ວມັນກໍກິນໝາກແບບນີ້ນະ, ໝາກມັນບໍ່ຮູ້ວ່າເປັນແນວໃດ ແຕ່ວ່າທີ່ຮູ້ໆກໍຄືຄັນແຮງທຸກຄົນ. ຫຼັງຈາກໄດ້ຈູຈີມາແລ້ວ ຈອຍກໍຄືຈະເອົາມາຖອກໃສ່ຕຸກ ແລ້ວກໍຈະເອົາຮຳໃສ່ ແລ້ວກໍຂັງໄວ້ປະມານຄືນໜຶ່ງເດີທຸກຄົນ. ສຳລັບຈູຈີທີ່ເຮົາໄດ້ມາ ເພາະວ່າເຮົາຂັງໄວ້ໃຫ້ມັນຂີ້ອອກນະ. ຄັນເຮົາບໍ່ຂັງເອົາໄວ້ແລ້ວເຮົາມາເຮັດກິນເລີຍ ມັນກໍຄືຈະຄັນເດີທຸກຄົນ, ເນື່ອງຈາກວ່າຈູຈີມັນ ເຮົາໄປຂຸດມັນຢູ່ໃນຫົວບຸກຫັ້ນ ຈະຄັນແຮງແບບນີ້ນະ. ຫຼັງຈາກນັ້ນກໍຕັດພາບມາຍັງຕອນເຊົ້າເລີຍທຸກຄົນ, ຕັດພາບມາຍັງຕອນເຊົ້າ ຈອຍກໍຕ້ອງມາເລາະຫາເອົາໃບໝາກຂີ້ຫູດກ່ອນ, ໃບໝາກຂີ້ຫູດແລ້ວ ຕໍ່ມາຈອຍກໍຄືຈະເອົາຈູຈີມາຖອກໃສ່ສາເພື່ອເຄິ່ງເອົາຮຳອອກເດີທຸກຄົນ. ຫຼັງຈາກເຮົາເຄິ່ງເອົາຮຳອອກລຽບຮ້ອຍແລ້ວ ຕໍ່ມາຈອຍກໍຄືຈະຕ້ອງເອົາໄປລ້າງນ້ຳເດີ, ລ້າງນ້ຳເພື່ອຈະເອົາມາເຮັດແນວກິນເລີຍແບບນີ້ທຸກຄົນ. ກໍຄືລ້າງນ້ຳ, ຫຼັງຈາກລ້າງນ້ຳແລ້ວແລ້ວ ກໍຄືຕັດພາບມາຍັງຕອນທີ່ເຮົາແກະປີກມັນອອກເລີຍທຸກຄົນ. ຄືຢ່າງທີ່ຈອຍວ່າແຫຼະ ມັນບໍ່ເປັນມືອາຊີບເລີຍຄລິບມື້ນີ້ນະ, ແບບວ່າມັນຄ້າງ ຈອຍກໍເລີຍຕັດໄດ້ມາສ່ຳນີ້. ຫຼັງຈາກນັ້ນເຮົາແກະປີກມັນອອກໝົດແລ້ວ ຈູຈີຈອຍ ຕໍ່ມາຈອຍກໍຄືກຽມເຄື່ອງປຸງເລີຍທຸກຄົນ, ກໍຄືຈະເອົາໝາກເຜັດແຫ້ງໃສ່ ແລ້ວກໍຈະເອົາຜັກທຽມ ຜັກບົ່ວລົງໄປ, ຫຼັງຈາກນັ້ນແລ້ວກໍເກືອໃສ່ ແປ້ງນົວໃສ່ ແລ້ວກໍເອົາສາກມາຕຳໃຫ້ມັນແຫຼກເລີຍ. ອັນນີ້ຄືເຄື່ອງປຸງທີ່ຈອຍຈະໃສ່ໃນຂົ້ວຈູຈີເດີທຸກຄົນ. ຫຼັງຈາກເຮົາຕຳໄປຜ່ານໄປດົນສັກພັກໜຶ່ງ ມັນກໍຄືເລີ່ມແຫຼກແລ້ວ. ຕໍ່ມາຈອຍກໍຄືຈະກຽມມາປຸງໃສ່ນ້ຳຈູຈີທີ່ເຮົາແກະປີກອອກມາລຽບຮ້ອຍທຸກຄົນ. ຫຼັງຈາກນັ້ນແລ້ວກໍຄືຈະເອົາໃສ່ໝໍ້ ແລ້ວກໍຈະໄປຂ້າງເດີທຸກຄົນ, ຂ້າງເພື່ອກຽມຈະນັ້ນ ໃຫ້ມັນສຸກເດີ. ຫຼັງຈາກເຮົາຂົ້ວຜ່ານໄປດົນສັກພັກໜຶ່ງ ເບິ່ງຈູຈີມັນກໍເລີ່ມແບບວ່າກອບແລ້ວ ມັນສຸກແລ້ວ ກໍຄືຈະເອົາໃບໝາກກູດໃສ່ ໃບໝາກຂີ້ຫູດຫັ້ນແຫຼະ. ຫຼັງຈາກໃບໝາກຂີ້ຫູດໃສ່ແລ້ວ ຕໍ່ມາຈອຍກໍຕາມດ້ວຍການໃສ່ນ້ຳມັນເດີ. ຫຼັງຈາກຢາກໃຫ້ມັນກອບກວ່າເກົ່າ ກໍຄືຈະເອົານ້ຳມັນໃສ່ໜ້ອຍໜຶ່ງ ເພື່ອໃຫ້ມັນກອບເດີທຸກຄົນ. ຫຼັງຈາກເຮົາຂົ້ວແບບແລ້ວລຽບຮ້ອຍທຸກຢ່າງແລ້ວ ຕໍ່ມາກໍຄືກຽມຈະຕ້ອງຕັກໃສ່ຖ້ວຍເພື່ອຈະກິນເດີທຸກຄົນ. ຄືແບບນີ້ແຫຼະທຸກຄົນ, ເບິ່ງບ່ອນໃດທີ່ເຮົາຢາກໄດ້ສັ້ນມັນໄດ້ຍາວ, ບ່ອນໃດທີ່ເຮົາຢາກໄດ້ຍາວແລ້ວມັນໄດ້ສັ້ນແບບນີ້ນະ. ມາຖອກໃສ່ຖ້ວຍແລ້ວກໍຄືກຽມກິນເລີຍທຸກຄົນ. ມາເດີກິນເຂົ້ານຳກັນທຸກຄົນ, ຄືເຮັດເອງກິນເອງ ຄືແຊບຢູ່ເດ້. ເພາະວ່າຈູຈີມັນກໍມັນ ແລ້ວພັດວ່າມາເອົາໃສ່ນ້ຳມັນເພີ່ມ ມັນກໍແຮ່ງມັນເຂົ້າໄປອີກ ມັນກໍຄືແຊບ. ແລ້ວສຳລັບຄລິບຕົວນີ້ ຈອຍກໍໄດ້ຂໍຈົບສ່ຳນີ້ເດີທຸກຄົນ. ເພາະ ພາະວ່າພາກສຽງມື້ນີ້ຢ່າງທີ່ເຫັນຫັ້ນແຫຼະ ຄລິບມັນຄ້າງນະ ຈອຍກໍບໍ່ຮູ້ຈະເວົ້າອີ່ຫຍັງຫຼາຍ ກໍເລີຍແບບວ່າບໍ່ຮູ້ນະຊິເວົ້າແນວໃດ. ແຕ່ຈັ່ງໃດກໍຂອບໃຈທຸກຄົນຫຼາຍໆເດີ ທີ່ເຂົ້າມາເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.